ແລ້ວມີຫຍັງຢາກບອກ FC ບໍ່? ຢາກຂໍໂທດເພິ່ນບໍ່ ຫຼືແນວໃດ? ແບບພີ່ນ້ອງເວົ້າໄປກະຂໍໂທດອ້າຍນິວແດ່ ທີ່ນ້ອງເວົ້າອອກໄປ ແລ້ວກະຂໍໂທດ FC ຫຼາຍໆ ທີ່ນ້ອງນ້ອຍໄດ້ເວົ້າໄປໃຫ້ FC ເຂົ້າໃຈຜິດ. ເຂົາວ່າຄວາຍໂງ່ ໂງ່ເດ້ ບໍ່ ມັນໂງ່ແນວໃດຄວາຍ? ເອົາ ໂງ່ແລ້ວມັນໄຖນາ ໄຖນາ ໝາກິນເຂົ້າ ໝາກິນເຂົ້າ. ໝາສະຫຼາດບາດນີ້ ຈັກສະຫຼາດບໍ່ສະຫຼາດແລ້ວ ມັນບໍ່ໄດ້ເຮັດນາ ມັນກໍຍັງກິນເຂົ້າ. ບັດຄວາຍກິນເຂົ້າ ຄວາຍເຮັດນາບໍ່ໄດ້ກິນເຂົ້າ ຄວາຍໄຖນາບໍ່ໄດ້ກິນເຂົ້າ ໄດ້ກິນຫຍັງ? ກິນຫຍ້າ ນະ ເພິ່ນນັ້ນເພິ່ນຍັງວ່າໂງ່ນະ ເນາະ. ຊື່ເພິ່ນກໍຊື່ອັນ ສົງການ ນ້ອງສົງການ. ໂດຍ. ຕອນຍັງນ້ອຍນີ້ ຮູ້ສຶກໄດ້ວ່າຕອນອ້າຍຮຽນນີ້ ເຈົ້າຢູ່ຫ້ອງ ປ.ກຽມບໍ່? ແມ່ນ. ແມ່ນບໍ່? ໂດຍ. ຮຽນກໍຮຽນໂຮງຮຽນດຽວກັນນີ້ເດ້ພີ່ນ້ອງເອີຍເນາະ ຮຽນໂຮງຮຽນມະນີວົງໄຊ ຄຸ້ມ 2 ເນາະພີ່ນ້ອງເນາະ. ໂຮງຮຽນດຽວກັນກັບບ່າວນິວເລີຍ ຕອນບ່າວນິວຮຽນ ປ.5 ນີ້ ນ້ອງເພິ່ນຢູ່ ປ.ກຽມ ປະມານນີ້ແຫຼະ. ກໍນີ້ແຫຼະ ມານຳກັນເນາະ ລອງເບິ່ງ ລອງໄປນຳກັນລອງເບິ່ງພີ່ນ້ອງເອີຍ. ແນມນ້ອງເພິ່ນໄປໄດ້ນັ້ນນີ້ກະໄປນຳກັນເລີຍພີ່ນ້ອງເອີຍ. ບ່າວນິວກໍເຫງົາຢູ່ແຕ່ລະມື້ແຕ່ລະເວັນ ທາງອ້າຍເພິ່ນບໍ່ໄດ້ໄປນຳກັນ ກະລອງເບິ່ງບລັອກຕົວນີ້ກ່ອນ. ໃສ່ຕົວມັນແຕກມີບໍ່ຕົວນີ້ນ້ອຍ? ບໍ່ມີ. ແຂງຕົວນີ້ພີ່ນ້ອງເອີຍ ຕິດກັນ. ອັນນີ້ອ່ອນໂພດອັນນີ້ນະ. ສີມັນກໍບໍ່ຄືກັນເດ້. ແມ່ນ. ໄດ້ແຕກ. ໃຊ່ ນີ້ເຮັດມາເກືອບ ເຮັດຫຍັງແດ່? ເຈົ້າເຄີຍເຮັດວຽກຫຍັງແດ່ມາ? ລ້າງລົດ ແລ້ວກໍຂາຍນ້ຳມັນ. ຂາຍນ້ຳມັນ ແລ້ວກໍຫຍັງອີກ? ແລ້ວຂັບລົດແກ່ຝຸ່ນ. ເຮັດມາວ່າໝົດແລ້ວໄດ໋ເນາະນີ້ເນາະ. ໂດຍ. ອາຍຸຈັກປີຫຳເຈົ້າ? 16. 16 ສ່ຳກັນເລີຍພີ່ນ້ອງເອີຍ. ເຈົ້າຈັກປີເກາະ? 15 ກໍເປັນນ້ອງປີໜຶ່ງຊັ້ນນະ. ແບກຫາມຫຍັງເຮັດມາໝົດແລ້ວຕິ? ໂດຍ. ເຄີຍໄປບໍ່ຝັ່ງໄທ? ຍັງ. ຍັງ. ເອົາ ມາພີ້ ຕາກ້ອງໃໝ່ພີ່ນ້ອງເອີຍ. ໂຕ ມີຕາກ້ອງຕາແກ້ງມັນຄັກແທ້ເນາະ. ເອົ້າ ອ້າຍກໍບໍ່ໄປນຳ ໝູ່ກໍບໍ່ໄປນຳ ເຮັດແນວໃດສະ ຫາຄົນໄປນຳເດ້ ບັດນີ້ມັນເຫງົາເດ້ບັດນີ້. ທຳມະດາ. ມື້ຄືນນີ້ກໍອອກຜູ້ດຽວ. ຂີ່ລົດໃຫຍ່ກໍຍັງເຫງົາບໍ່? ໂອ້ ເຮົາຜູ້ຂີ່ລົດຈັກ ແຮງເຫງົາແລ້ວ. ໂອ້ຍ ພໍໄດ້ພັງນັ້ນນີ້. ມັນກໍຢ້ານເປັນຄືກັນເນາະ ພີ່ນ້ອງເນາະ. ເອີ ເນາະ ມີຈັ່ງໃດ. ມາທາງໃດເຈົ້າ? ມາແຕ່ບ້ານ ມາແຕ່ເຮືອນ. ບັກເບຍກໍມາບາດນີ້. ເອົາ ມື້ນີ້ກະນຳບຸນນຳກຸສົນມາຝາກເດີ ເດີ. ຟັງກັນດີກວ່າອັນນີ້. ຈັ່ງໃດກໍ ນຳບຸນນຳກຸສົນມາຝາກມື້ນີ້. ວ່າແນວນັ້ນ ບໍ່ ບໍ່ ຊ່າງເວົ້າແທ້ເນາະ. ຄົນເອົາໃຫ້ກໍມັນ ເພິ່ນກໍຄຽດແລ້ວດຽວນີ້. ເນາະ ພີ່ນ້ອງເອີຍ. ຂ້ອຍຍິ້ມໄປເປີດກີ້ ຂ້ອຍຄິດວ່າຊິມີລາງວັນໃຫ້ຂ້ອຍຊີ້ດອກ. ຊອງຂາວຕິ? ແມ່ນ ຊອງຂາວ ຊອງຂາວກໍໄດ້ວ່າມີລາງວັນແລ້ວ ຍິ້ມໄປເປີດຂ້ອຍກີ້ນີ້. ເປັນບັດເຊີນ ຂໍເຊີນທ່ານເຂົ້າຮ່ວມງານບຸນ ອາຫຍັງ ຜ້າປ່າສາມັກຄີ ທີ່ບ້ານໂພນສະຫວ່າງ ໃນວັນທີ 5 ເດືອນ 2 2026. ທີ 5 ທີ 6. ໂອ້ ຂ້ອຍຄິດ ມື້ອື່ນນີ້ ມື້ອື່ນນີ້ ຜ້າປ່າບໍ່? ບ້ານສັງແກ້ວເຮົາບໍ່ຈັກ. ແມ່ນ. ຂໍເຊີນທັງທ່ານຍາວພ້ອມດ້ວຍຄອບຄົວ ໄປຮ່ວມງານນຳແດ່ເດີ ເພິ່ນວ່າ. ເອົາ ເປີດຄລິບມາກໍເປີດຄ່າບຸນມາໃຫ້ເລີຍພີ່ນ້ອງເອີຍ. ສົ່ງໃຜບັດນະ? ຮະ? ໄປສົ່ງໃຜບັດ? ຈັ່ງວ່າ ໄປສົ່ງລາວຢູ່ບ້ານພຸ້ນແຫຼະ. ໃຜເອົາມາໃຫ້? ບໍ່ຕຽງທອງ Channel. ສັງແກ້ວບຸນສົ່ງ ມາເອົາເອງກໍໄດ້. ແລ້ວກໍອັນນີ້ກໍເປັນຂອງເບົາລີ ພ້ອມດ້ວຍຄອບຄົວພີ່ນ້ອງເອີຍ. ອັນນີ້ກໍເບົາກາຕູນ. ມີແຕ່ຝາກເຈົ້າໄປໃຫ້ທາງປະທານປ້ອງນຳແດ່ເດີ. ອັນນີ້ທາງລູກພີ່ລີເຮົາ. ຈະລືມ. ໂອ້ ບຸນອັນນັ້ນເນາະ ບ້ານໂພນສະຫວ່າງ. ມີແຕ່ເຮົາກໍຊິເຮັດບຸນນຳນີ້ແຫຼະ ເຮົາກໍບໍ່ໄດ້ຊອງຄືກັນ ມີແຕ່ຊິໂມນຳເຈົ້ານີ້ແຫຼະ. ກະໃຜຊິໄປ? ຈັ່ງຫວະ. ນັ້ນ ໂອນ ຝາກໄປແລ້ວ. ໃຊ້ເງິນກໍບໍ່ມີບາດນີ້ ຊິເຮັດບຸນເຮັດທານກໍໄດ້. ມີແຕ່ເງິນນ້ອຍບາດນີ້ ພີ່ນ້ອງເອີຍ. ເຫັນໝົດຢູ່ບໍ່ຫຳ? ເຫັນໝົດສາມຢູ່ບໍ່? ເພາະວ່າບັດນີ້ໄດ້ຕາກ້ອງໃໝ່ພີ່ນ້ອງເອີຍ ເພາະລາວໄດ້ນ້ອງເພິ່ນມາເປັນໝູ່ເປັນຄູ່ກັນນີ້ແຫຼະ. ເອົ້າ ມີແຕ່ນີ້ແຫຼະ ເຮົາຊິເຮັດນີ້ແຫຼະ ຈັກເທົ່າໃດ ໃສ່ນຳກັນນີ້ແຫຼະ. ເບິດນະເລີຍ ເບິດນີ້ເລີຍ. ໂດຍ ໃຊ້ເບິດນະເລີຍ. ບໍ່ແຫຼະ ອັນແມ່ນຊື້ນ້ຳໃຫ້ນ້ອງເພິ່ນກິນດີກວ່າ. ເຫັນວ່າກໍ ເຫັນວ່າເຮັດບຸນກໍໄດ້. ເດືອນເທົ່າໃດເຮີຈ້າງຄັບ ມືກ້ອງນະ? ຮະ ກໍຍັງບໍ່ທັນວ່າ ນ້ອງເພິ່ນຢາກມານຳ ຢາກເຮັດວຽກເຮັດງານວ່າຊັ້ນເນາະ. ບ່າວພັນໄຊເດ້ ບໍ່ເຮັດບຸນບໍ່? ຮະ? ເຮັດບຸນກັບບ່າວຍາວນີ້ລວຍໄດ໋. ເຮັດ ເຮັດ ລວຍເບິດນະ ເຮັດບຸນນຳເຂົາ. ໂອ້ ຄັນແມ່ນວ່າເພິ່ນໄປຢຽບເຮືອນກໍຖືວ່າລຸ້ງນະ ພີ່ນ້ອງເອີຍ. ສະບາຍດີພີ່ນ້ອງເດີເນາະ ໝົດທຸກຄູ່ທຸກຄົນ ບໍ່ວ່າຊິຢູ່ຝັ່ງລາວ ຝັ່ງໄທ ແລະກໍຕ່າງປະເທດເດີພີ່ນ້ອງເດີເນາະ. ລັດເພິ່ນຢູ່ທາງເລີຍ ເພິ່ນກຳລັງຊິອອກໄປທາງໃດອ້າຍ? ບໍ່ ບໍ່ ພະໄຊ ບັດຊິເມືອຫາກິນຊີ້ນງົວພຸ້ນແຫຼະ. ຊິເມືອເລີຍ. ຍັງ ສັກໜ້ອຍພຸ້ນແຫຼະ. ໃຫ້ ໄປພຸ້ນ ນ້ອງອຶ່ງນ້ອງຕັນ ໄປບໍ່? ຕ່າງໆ ແລ້ວກໍທາງວ່າກັນ ມີບໍ່ໄດ້ວ່າຄືວ່າລົມງົວລົມຄວາຍຢູ່ບໍ່? ຢູ່ບ້ານບໍ່? ໂດຍ ກໍວ່າຊິເຂົ້າໄປຢູ່ ຫາກພຸ້ນແຫຼະ ແລງໆແດ່. ພຸ້ນແຫຼະ ກໍແລ້ວວຽກເຮົາພຸ້ນແຫຼະ. ໂດຍ ແລ້ວ ຜູ້ໃຫຍ່ເພິ່ນຍັງຖ້າເບິ່ງຢູ່. ເຈົ້າ ແມ່ນ ແມ່ນຢູ່ ເພິ່ນຖ້າອີ່ຫຼີໄດ໋. ແມ່ນ ເພິ່ນເມັ້ນມາ ເພິ່ນໂທມາ. ໂດຍ ບັດນີ້ຄືບໍ່ລົງຄລິບແດ່ເພິ່ນວ່າ. ບໍ່ເຫັນຄລິບເບິດມື້ລາວວ່າ. ແຕ່ເຮົາແລ້ວບໍ່ມີໃຜຕາມເບິ່ງ ນອກຈາກພໍ່ກັບແມ່. ເຈົ້າກໍຢ່າເວົ້າກວ່າອັນນ່າ ເພິ່ນລະຖ້າເບິ່ງ ເພິ່ນເສຍໃຈເດ້ ເພິ່ນໄດ້ຍິນນະ. ຖ້າເຮົາບໍ່ມີ FC ຄື ມັນ ໄປຊະ ໃຫ້ຊິຄ່ຳຊິມືດເດ້. ບໍ່ ໄປກິນລາບຊີ້ນນີ້ ນາທີຍັງບໍ່ໄດ້ຊ້ຳ. ແຕ່ເຮົານາທີບໍ່ ເວົ້າຫຍອກເດີພີ່ນ້ອງເດີເນາະ. ໄປເດີນທາງປອດໄພຊັ້ນນະອ້າຍ ດຽວພໍ້ກັນໃໝ່ເນາະ. ເຈົ້າ ດຽວອັນນີ້ຊິປະໄວ້ໃຫ້ບອລລີກ່ອນ. ໄປພໍ້ກັນຢູ່ເຮືອນມັນບໍ່ໄດ້ພຸ້ນແຫຼະເດີ. ໂດຍ ໂດຍ ໂດຍ. ໂອ້ ນ້ອງເພິ່ນມາມື້ດຽວກໍໄດ້ໂຊກດີຊ້ຳເນາະ. ໄດ້ກິນງົວບໍ່ໄລ່ພຸ້ນ. ໂດຍ ອ້າຍຢູ່ເປັນຕັ້ງແຕ່ໃດ ຈົນຊິເປັນປີຍັງບໍ່ໄດ້ກິນງົວລາວຢູ່. ອັນ ບໍ່ການເອີຍເນາະ. ງົວລາວເນາະ. ຂ້ອຍບໍ່ຢາກກິນງົວຂ້ອຍເນາະ. ເຈົ້າ ຂ້ອຍໄດ້ກິນແລ້ວຂອງເຈົ້າ ກິນປາເຈົ້າ. ແລ້ວຍັງບໍ່ໄດ້ກິນງົວ ເພາະຂ້ອຍບໍ່ມີງົວໃຫ້ກິນ. ຂໍມັນ ຄືກັນ ມີແຕ່ຄວາຍ. ງົວມີແຕ່ຄວາຍ. ງົວຄວາຍຫຼາຍເດ້ແຖວນີ້ ເນາະ. ຄັນເປັນຂອງເຮົາເບິດນີ້ ປ້າ ຄືຊິລວຍ ລວຍໄດ໋. ໂອ້ ໂຕໜຶ່ງ ຕອນສີແດງໆ ເນາະ ອ້າຍ ເນາະ. ເຈົ້າວ່າໂຕເທົ່າໃດເຈົ້າວ່າ 8-9 ໝື່ນພຸ້ນຈັກ. ບໍ່ຮອດບໍ່? ໝື່ນສອງໝື່ນ ໝື່ນສອງໝື່ນແຫຼະ. ບໍ່ ວ່າຫຼໍ ຄວາຍໂຕໜຶ່ງ 8-9 ໝື່ນ ມັນກໍລວຍເລີຍ. ຂ້ອຍເຫັນຢູ່ໄທເພິ່ນຊື້ແພງນະ. ໂອ້ ຄວາຍຢູ່ໄທນີ້ໄປທຽບ ໂອ້ໂຫ ເຕັມທີ່ກໍ 20,000 ໄປ ນີ້ບໍ່? ຄວາຍເຖິກກໍ 20,000 15,000 ປະມານນີ້. ເຖິກໆ ຫັ້ນ ຍິ້ມໃສ່ໂລດ ເຫັນບໍ່? ຍິ້ມໃສ່ເຈົ້າເລີຍ ສ່ຽວກັນ. ມັນກໍຊິແພງກວ່າຕະກີ້ຢູ່ ຕະກີ້ໂຕ 4,000 3,000 ເນາະ. ໂດຍ ຊ່ວງນີ້ນະ ດຽວນີ້ເນາະ ຢູ່ເຊໂນເຮົາບໍ່ເຫັນຮອດຄວາຍ ເຫັນແຕ່ງົວ. ແຕ່ກໍມັນ ຂ້ອຍວ່າມັນຊິສູນພັນຈັກໜ້ອຍ. ແມ່ນ ຈັກໜ້ອຍກໍເປັນສັດສະຫງວນແລ້ວຈັກໜ້ອຍ. ກໍສັດສະຫງວນ ເພິ່ນບໍ່ໃຫ້ຂ້າແລ້ວ ໃກ້ຊິລອດຕາຍແລ້ວ. ໃກ້ຊິລອດຕາຍ. ຍັງແຕ່ງົວນີ້ເຕັມງົວນີ້ເນາະ. ໂດຍ ຫຼາຍງົວ ທຸກມື້ ທຸກມື້ ເພາະວ່າເພິ່ນຍັງອະນຸລັກໄວ້ແບບວ່າໃຫ້ມັນເປັນຄວາຍນີ້ເນາະ. ເລີ່ມບໍ່ຢາກເຫັນຄືເວົ້າຫັ້ນແຫຼະ. ເຂົາວ່າຄວາຍໂງ່ ໂງ່ໃນໃສອ້າຍ? ບໍ່ ມັນໂງ່ແນວໃດຄວາຍ? ເອົາ ໂງ່ແລ້ວມັນໄຖນາ ໄຖນາ ໝາກິນເຂົ້າ ໝາກິນເຂົ້າ. ໝາສະຫຼາດບາດນີ້. ຈັກສະຫຼາດບໍ່ສະຫຼາດແລ້ວ ມັນບໍ່ໄດ້ນາ ມັນກໍຍັງກິນເຂົ້າ. ບັດຄວາຍກິນເຂົ້າ ບັດຄວາຍເຮັດນາບໍ່ໄດ້ກິນເຂົ້າ ໄຖນາບໍ່ໄດ້ກິນເຂົ້າ ໄດ້ກິນຫຍັງ? ກິນຫຍ້າ ນະ. ເພິ່ນຍັງວ່າໂງ່ນະ ເນາະ. ອັນນີ້ ອັນນິທານເພິ່ນເວົ້າມານະ. ໂດຍ ຄັນເວົ້າເລື່ອງຄວາມຮັກກະຈັ່ງໃດ? ເພາະວ່າຄວາຍນີ້ມັນໄຖນາເບິດມື້ເບິດເວັນ. ໂດຍ ບາດພໍມັນໄປກິນເຂົ້າຄ່ຳ ມັນໄປກັດເຂົ້າສອງສາມບາດນີ້ ຖືກຕີຊ້ຳ ເອົາໄມ້ຕີປາກມັນ. ມາເດ້ ເອີ້ນມາກິນຊ້ຳຕິ. ເອົາເຂົ້າໃຫ້ກິນ. ບໍ່ກິນບໍ່ແຊບ ກ່ອຍໃສ່ອາຫານອີກ. ຊີ້ນປາອີກ. ພຸ້ນ ບາງເທື່ອແລ່ນລົງໄປຢຽບຕະກ້າອີກ. ບໍ່ໄດ້ໃຫ້ມັນຊ້ຳຕິ? ກໍໃຫ້ຢູ່ ໃຫ້ຢູ່. ແຕ່ອາດຊິບໍ່ຊ້ຳຄວາຍ. ຕາມຕຳນານເພິ່ນດອກ. ໂດຍ ມັນກໍເລື່ອງຈິງນີ້ແຫຼະ. ກະໂອເຄແລ້ວເນາະ ອ້າຍເນາະ ໄປ ໂດຍ ອອກເຮັດວຽກເຮັດງານຊະ. ເຈົ້າ. ຈັກໜ້ອຍ ເຈີກັນຢູ່ພຸ້ນແຫຼະ. ໂດຍ ດຽວຈັກໜ້ອຍເຮົາກໍຊິເຂົ້າໄປນ້ອງນ້ອຍພຸ້ນແຫຼະ. ຊິແລ້ວລະມັ້ງນັ້ນກະ. ໂດຍ. ເທື່ອກະອາດຊິເຂົ້າທາງນີ້ແຫຼະ ເມືອເຂົ້າເມືອເລີຍນະ. ຊິອອກມາທາງພີ້ອີກຢູ່ບາງທີ ບາງທີກະພຸ້ນເລີຍ. ເບິ່ງກ່ອນ. ບໍ່ມີຫຍັງແນ່ນອນ ບາງເທື່ອບ່າວໄລວ່າ ຄ່ຳແລ້ວໄປເລີຍ ກໍໄປເລີຍແຫຼະ. ໂອເຄ ບ່າວໄລຢູ່ໃສຊະດຽວນີ້? ບ່າວໄລກຳລັງຊິມາຫານ້ອງນ້ອຍ ຊິເມືອເດ້. ໂອ້ ໂອເຄແຫຼະຊັ້ນນະເນາະ ໄປ ເດີນທາງປອດໄພ. ຈ້າ ຈ້າ. ໄປໆ ເຈົ້າຊິໄປທາງໃດບັດນີ້? ຊິເຂົ້ານີ້ແລ້ວກະ ຈັ່ງວ່າ ມັນຈັກແນວໃດ ວ່າຊິໄປຫານ້ອງອັນພຸ້ນຢູ່ໃນກໍຈັກແນວໃດ. ຈັ່ງວ່າຈັກຊິໄປແນວໃດມາແນວໃດນີ້ນະ ຄິດບໍ່ອອກ ຊອກບໍ່ເຂົ້າຢູ່. ຈັ່ງວ່າກັນເນາະ. ໂດຍ. ເມືອ ເມືອກ່ອນນະ. ເມືອອີກແລ້ວ ເຕີມນ້ຳມັນມາແພງ. ມີແຕ່ຊວນກັນເມືອ. ໄປຊັ້ນ. ໄປ ໂອເຄ ພີ່ນ້ອງເອີຍເນາະ. ໂດຍ ມື້ນີ້ບ່າວນິວກໍໄດ້ຕາກ້ອງໃໝ່ເນາະ ພີ່ນ້ອງເນາະ. ທາງນ້ອງເພິ່ນຢາກໄປວຽກໄປງານນຳວ່າຊັ້ນເນາະ. ນ້ອງເພິ່ນກໍຢູ່ເຮືອນ ບໍ່ມີວຽກເຮັດວ່າຊັ້ນເນາະ ໄປສະໝັກວຽກກໍບໍ່ມີວຽກ. ໄປເດີບ່າວນິວເດີ. ໂດຍ ໂດຍ ໂດຍ. ເພາະວ່າ FC ເພິ່ນຖ້າເບິ່ງຢູ່. ໄປ ໄປຊະ ໄປ. ເຈົ້າ ໄປ. ໂດຍ ນ້ອງເພິ່ນກໍຊອກວຽກຫາເຮັດເນາະ ເພື່ອຢາກໄດ້ຢາກມີ ແຕ່ກໍບໍ່ມີວຽກເຮັດ. ບ່າວນິວກໍເລີຍວ່າ ນ້ອງເພິ່ນຂໍມາ ກໍເລີຍເອົາມານຳຊະ ພີ່ນ້ອງເອີຍ. ລອງເບິ່ງສີມືນ້ອງເພິ່ນເນາະ ພີ່ນ້ອງເນາະ. ແຕ່ກໍນ້ອງເພິ່ນກໍບໍ່ເຄີຍຈັກເທື່ອດອກ ມາຈັບກ້ອງຈັບແກ້ງແບບນີ້ກໍໄດ້ເນາະ. ຊິບອກແມ່ຂ້ອຍຕຳໄດ໋. ໃຫ້ບ່າວຍາວຂັບອອກຊະ. ໂອ້ ຕາຍ ຕາຍ ສີລົດຂ້ອຍ. ໂອເຄ ໂອເຄ. ໂດຍ ນ້ອງເພິ່ນກໍຄົນຢູ່ໃນບ້ານບ່າວນິວນີ້ແຫຼະ ບ້ານດຽວກັນເນາະ ພີ່ນ້ອງເນາະ. ເພິ່ນກໍຂຶ້ນມາຫຼິ້ນ ເອົາ ລົ້ມໆ ຜຸບໆ ເບິ່ງດີກວ່າ ຈີ້ໄປເບິ່ງດີກວ່າກ້ອງ. ເອີຍເນາະ ນ້ອງເພິ່ນກໍຂຶ້ນມາຫຼິ້ນແຖວໃກ້ເຮືອນບ່າວນິວແຫຼະ ກໍເລີຍເຫັນບ່າວນິວໄປ ແລ້ວກໍເພິ່ນກໍຕິດຕາມຄລິບເນາະ ເພິ່ນກໍເລີຍເຫັນບ່າວນິວໄປຜູ້ດຽວ ແລ້ວກໍຢາກມານຳ ບ່າວນິວກໍເອົາມານຳເນາະ ພີ່ນ້ອງເນາະ. ກໍຊິໃຫ້ນ້ອງເພິ່ນຢູ່ຈັກເລັກຈັກນ້ອຍ ນ້ອງເພິ່ນວ່າບໍ່ເອົາ ຕອນແລກວ່າເນາະ ເຮົາຊິໄປນຳເຈົ້າຊື່ໆ ວ່າຊັ້ນ. ບ່າວນິວກໍເລີຍວ່າ ເອົ້າ ຊິໃຫ້ດອກ ແຕ່ວ່າເບິ່ງກ່ອນເນາະ ຊິໃຫ້ເທົ່າໃດເທົ່າໃດຕ້ອງເບິ່ງກ່ອນ. ຄະແນນວ່ານ້ອງເພິ່ນພໍໄປມາໄດ້ ກໍຊິໃຫ້ນ້ອງເພິ່ນສົມມາພາຄວນແລ້ວ ພີ່ນ້ອງເອີຍເນາະ. ເອົາ ພີ່ນ້ອງ ດຽວອັນ ເປີດໜ້າເປີດຕາເພິ່ນກ່ອນເນາະ ພີ່ນ້ອງເນາະ. ສະບາຍດີປ້າລຸງເພິ່ນແດ່. ສະບາຍດີ. ໂດຍ ພີ່ໆ ມາຢືນເບິ່ງພີ້ນຳ. ໂຕ ຊື່ເພິ່ນກໍຊື່ອັນ ສົງການ. ນ້ອງສົງການ. ໂດຍ. ຕອນຍັງນ້ອຍນີ້ ຮູ້ສຶກໄດ້ວ່າຕອນອ້າຍຮຽນນີ້ ເຈົ້າຢູ່ຫ້ອງ ປ.ກຽມບໍ່? ແມ່ນ. ແມ່ນບໍ່? ໂດຍ. ຮຽນກໍຮຽນໂຮງຮຽນດຽວກັນອີກເດ້ ພີ່ນ້ອງເອີຍເນາະ. ຮຽນໂຮງຮຽນມະນີວົງໄຊ ຄຸ້ມ 2 ເນາະ ພີ່ນ້ອງເນາະ. ໂຮງຮຽນດຽວກັນກັບບ່າວນິວເລີຍ. ຕອນບ່າວນິວຮຽນ ປ.5 ນີ້ ນ້ອງເພິ່ນຢູ່ ປ.ກຽມ ປະມານນີ້ແຫຼະ. ກໍນີ້ແຫຼະ ມານຳກັນເນາະ ລອງເບິ່ງ ລອງໄປນຳກັນລອງເບິ່ງ ພີ່ນ້ອງເອີຍ. ແນມນ້ອງເພິ່ນໄປໄດ້ແນວນີ້ກະໄປນຳກັນເລີຍ ພີ່ນ້ອງເອີຍ. ບ່າວນິວກໍເຫງົາຢູ່ ແຕ່ລະມື້ແຕ່ລະເວັນ ທາງອ້າຍເພິ່ນບໍ່ໄດ້ໄປນຳກັນ ກະຂີ່ລົດຜູ້ດຽວ ມັນກະອອກກາງຄ່ຳກາງຄືນນະ ພີ່ນ້ອງເອີຍ. ຄືພີ່ນ້ອງຮູ້ຫັ້ນແຫຼະ ບ່າວນິວມັກເຮັດວຽກຈົນຮອດກາງຄ່ຳກາງຄືນ ຄືບ່າວລີແຫຼະ. ມືດເດິກພຸ້ນຈັ່ງໄດ້ເມືອເນາະ. ມື້ວານນີ້ກະຈົນຄ່ຳໄດ໋ ອອກເມືອຈາກປ່ານີ້ກໍບໍ່ແມ່ນງ່າຍນີ້ ພີ່ນ້ອງເອີຍ. ເພາະມັນເປັນປ່າໄດ໋ ໜຶ່ງດອນ ສອງດອນນີ້ໄປນີ້ ພີ່ນ້ອງເອີຍເນາະ ກັບປ່າໝົດ. ໄປ ໂອເຄ ພີ່ນ້ອງເອີຍ ເຂົ້າໄປພຸ້ນແຫຼະ ເຮືອນນ້ອງນ້ອຍເນາະ. ເຄີຍຮູ້ຢູ່ບໍ່ ນ້ອງນ້ອຍເປັນໃຜ? ບໍ່. ບໍ່ເຄີຍຮູ້ຊ້ຳ. ໂດຍ. ບໍ່ ອັນ ເອົາ ໄປແລ້ວຈັ່ງຊິຖາມເລື່ອງຊີວິດການໄປການມາຂອງນ້ອງເພິ່ນເນາະ ພີ່ນ້ອງເນາະ ນ້ອງສົງການ. ແຕ່ກີ້ກໍເຄີຍໄປເຮັດວຽກນຳເພິ່ນບໍ່? ເຄີຍໄປເປັນລູກຈ້າງເພິ່ນບໍ່? ໂດຍ. ແຕ່ໄປບໍ່ລອດເນາະ ວ່າງ່າຍກະ. ເອົາ ໂອເຄ ດຽວຈັກໜ້ອຍຄ່ອຍເວົ້າກັນໃໝ່ ພີ່ນ້ອງເອີຍ. ໄປ ໄປ ໄປເຮືອນນ້ອງນ້ອຍເລີຍ ພີ່ນ້ອງເອີຍ. ໂດຍ ໂດຍ. ໄປ ໄປ ພີ່ນ້ອງເອີຍ. ລົດບໍ່ຕະ ໄດ້ນີ້ເດ້ເນາະ ພີ່ນ້ອງເນາະ. ຄັນບໍ່ໄດ້ໂພບໂພວິນກະ ມາຮອດແລ້ວ ພີ່ນ້ອງເອີຍເນາະ ເຮືອນຊານນ້ອງນ້ອຍເພິ່ນ ພີ່ນ້ອງເອີຍ. ໃສ ວ່າຈັ່ງໃດ ຢູ່ຢູ່ບໍ່? ເອົ້າ ມາຢູ່ຍາມໃດອັນນີ້? ຄືວ່າເຫັນແຕ່ບໍ່ຕ້າມາເນາະ. ສະບາຍດີເດີ. ໃຊ້ຈັບເຊິ່ງໆ ແດ່ຫຳ. ໄດ້ມືກ້ອງແລ້ວບໍ່? ໂດຍ ມືກ້ອງໃໝ່ ມືໃໝ່ຄືກະດຳຂ້ອຍກີ້ນະ. ສະບາຍດີເດີເນາະ. ໂດຍ ສະບາຍດີ. ໄດ້ຍິນແຕ່ສຽງກໍເອົາ ຊິໂດດເດ້. ບໍ່ໂດດດອກ. ເຮັດມິດຊີດີຮ້າຍກວ່າອັນ ບໍ່ທຳບໍ່? ກະປ້ອມເຂົ້າປ່າ. ຢ້ານສັນຍານເຄື່ອນໄດ໋. ບໍ່. ຄິດວ່າບໍ່ຕ້າມາຜູ້ດຽວວ່າຊັ້ນເນາະ. ແບບວ່າເຮັດມິດອິມຊິມຢູ່. ໄປມາພີ້ແຫຼະ ມານັ່ງພີ້ເຮົາ ມາເບິ່ງເບິ່ງດູ. ພີ່ນ້ອງເອີຍ ມາມື້ນີ້ກໍບໍ່ມີຫຍັງພີ່ນ້ອງເອີຍ ມາຢ້ຽມມາຢາມເບິ່ງເພິ່ນຊື່ໆ ພີ່ນ້ອງເອີຍ. ປະຕູກໍຂີ້ໄກ່ຂີ້ໃສ່ແລ້ວເນາະ. ຕໍ່ ພີ່ນ້ອງເອີຍ ເປັນຫ່ວງແຕ່ຕາກ້ອງບໍ່ນິວ ກໍຕາກ້ອງໃໝ່ເດ້ ແນມນຳກົ້ນແຕ່ຕາກ້ອງ. ຕໍ່ ສະບາຍດີ FC ແດ່. ພີ່ມາຢືນເບິ່ງພີ້ຫາ ມັນຈະບໍ່ສະທ້ອນແສງ. ຫາມຸມໃຫ້ເພິ່ນກ່ອນພີ່ນ້ອງ. ເປັນຫຍັງຄືເອີບໆໆ ກິນອີ່ມຫຼາຍບໍ່ ຫຼືແນວໃດ? ກິນ ກິນຫຍັງ? ຈັກກິນຍຳອີ່ຫຍັງກໍລືມ. ຫຶ? ຍຳພີເລີ. ຈັກບໍ່ຮູ້. ບໍ່ມີຫຍັງດອກ ມາມື້ນີ້ກໍໄດ້ເນາະ. ມີ FC ມີເລື່ອງໜ້ອຍໜຶ່ງ ຢາກເວົ້ານຳນ້ອງເພິ່ນ ພີ່ນ້ອງເອີຍ. ໄປ ມານັ່ງພີ້ ມານັ່ງພີ້. ເອົ້າ ຄືຫັກງ່າຍຫັກໄດ້. ເອົ້າ ໂອ້ ແຕກໝົດ ໝຸ່ນໝົດ ພີ່ນ້ອງເອີຍ. ເບາະບາງອີ່ຫຼີນີ້ເນາະ. ໂອ້ ອ່ອນອີ່ຫຼີນີ້. ຮະ ມາພີ້ ນຳກົ້ນໃຫ້ມາໂລດ. ໂຕ ຮະ ອ່ອນແທ້. ເບິ່ງ ເບິ່ງ ລອງເບິ່ງບລັອກຕົວນີ້ກ່ອນ. ໃສ່ໂຕມັນແຕກມີບໍ່ໂຕນີ້ນ້ອຍ? ບໍ່ມີ. ແຂງໂຕນີ້ພີ່ນ້ອງເອີຍ. ຕິດກັນ. ອັນນີ້ອ່ອນໂພດ ອັນນີ້ນະ. ສີມັນກໍບໍ່ຄືກັນເດ້. ແມ່ນ. ເດ້ແຕກ. ໃຊ່ ນີ້ ນີ້ ໃຊ່ອັນນີ້ ມີ FC ທ້ວງຫຼາຍເດີ ຜູ້ໃຫຍ່ເພິ່ນທ້ວງຫຼາຍຢູ່. ເຫັນວ່າເອີບກໍໄດ້ ເຫັນວ່າກິນກະ ເນາະ ພີ່ນ້ອງເອີຍ. ໄປນັ່ງຄອນໄມ້ພຸ້ນປະ ປະ ຍ່າງມາ. ເນາະ ມີ FC ເພິ່ນຕິເຕືອນມາຫຼາຍຢູ່ເນາະ ເລື່ອງ ວ່າແນວໃດ ພີ່ນ້ອງເອີຍ. ນັ່ງນີ້ເນາະ ບັນຍາກາດກະເຢັນເດ້ພີ່ນ້ອງເອີຍເນາະ ມື້ນີ້. ຫຍັບມາໃກ້ໆ ພີ້ຫາ ມາອີກ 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 ມາອີກ. ໂອເຄ ເອົາລົງຕ່ຳໆ ໜ້ອຍໜຶ່ງ. ໂອເຄ ກະ ອ້າຍຊິມາແນະນຳເຈົ້າເນາະ. ໂດຍ. ເລື່ອງທີ່ວ່າມື້ວານນີ້ແຫຼະ ທີ່ວ່າອ້າຍໂພສຄລິບລົງໄປນັ້ນກະ ມີ FC ເພິ່ນຕິເຕືອນມາຫຼາຍ ແລ້ວກະມີທັງແມ່ໃຫຍ່ໃຈດີເພິ່ນ ໂດຍ ແຊັດມາໂອ້ມາລົມກັບອ້າຍເນາະ. ເພິ່ນໂທມາມື້ເຊົ້ານີ້ກະ ເວົ້າເລື່ອງນີ້ແຫຼະ ເຈົ້າເວົ້າອັນແບບບໍ່ມີຫຍັງນີ້ແຫຼະເນາະ. ວ່າແນວໃດ ເລື່ອງກິນກໍຄືກັນເນາະ. ມື້ວານນີ້ອ້າຍເວົ້ານຳເຈົ້າ ເຈົ້າກໍກິນຂະໜົມຫັ້ນນະ. ໂດຍ. ກິນແລ້ວກໍເອີບໃສ່ກ້ອງນຳ ເອີບໃສ່ໄມນຳ ມັນກະຄ່ອນຂ້າງທີ່ວ່າມັນເປັນຄົນ ເວົ້າງ່າຍໆ ພາສາບ້ານເຮົາກະຄ່ອນຂ້າງບໍ່ຢາກມີມາລະຍາດປານໃດເນາະ. ໂດຍ. ທາງເພິ່ນກະຕິເຕືອນມາ ບາດນີ້ກະມີແຕ່ຊິມາບອກມາສອນນ້ອງເພິ່ນຕື່ມເນາະ ພີ່ນ້ອງເນາະ. ເພາະວ່ານ້ອງເພິ່ນກະຍັງນ້ອຍແດ່ ແລ້ວກະຍັງຢູ່ນອກເມືອງຢູ່ເນາະ ພີ່ນ້ອງເນາະ. ເວົ້າງ່າຍໆ ກະເພິ່ນຢູ່ເຂດນອກ ເພິ່ນກະອາດຈະບໍ່ຮູ້ເນາະ ພີ່ນ້ອງເນາະ. ບາດນີ້ກະມາຫຍັງ ໂອ້ລົມໃຫ້ນ້ອງເພິ່ນຟັງ ແລ້ວກະໃຫ້ຄຳແນະນຳນ້ອງເພິ່ນເນາະ ພີ່ນ້ອງເນາະ. ທີ່ວ່າເຈົ້າເວົ້າໄປມື້ນັ້ນ ເລື່ອງອ້າຍບລັອກເຟສນັ້ນກະ ຖືວ່າເພິ່ນກະເຂົ້າໃຈຜິດອ້າຍຫຼາຍໄດ໋. ເພິ່ນຄອມເມັນມາ ເພິ່ນຄອມເມັນມາວ່າ ແມ່ກໍເຂົ້າໃຈຜິດ ຄິດວ່າລູກນິວເປັນຢ່າງນັ້ນ ລາວວ່າເນາະ. ກັບເພິ່ນກະແຊັດມາຫຼາຍຄົນຢູ່. ໂດຍ. ພິ່ນກະຮູ້ນິໄສອ້າຍແຫຼະ ພີ່ນ້ອງ FC ນີ້ເພິ່ນກະຮູ້ຈັກກັບອ້າຍ ເບິ່ງຄລິບອ້າຍມາກະຊິເຂົ້າປີແລ້ວໃດ໋ ເພິ່ນກະອາດຈະຮູ້ນິໄສອ້າຍເປັນຈັ່ງໃດ ເປັນຄົນແນວໃດເນາະ. ບາງຄົນເພິ່ນກະຍັງບໍ່ຮູ້ ເພິ່ນກະເຂົ້າໃຈຜິດວ່າອ້າຍນີ້ເປັນຄົນແນວນັ້ນ ໂດຍ ທີ່ຈະເວົ້າໄປແນວນັ້ນຫັ້ນນະ. ເວົ້າງ່າຍໆ ກະເວົ້າໄປຢ່າງໜຶ່ງ ກະເຈົ້າສ່ຳຕົວະ FC ໃຫ້ມາຮ້າຍອ້າຍຜູ້ໃດນີ້ໄດ໋. ໂດຍ ແລ້ວມີຫຍັງຢາກບອກ FC ບໍ່? ຢາກຂໍໂທດເພິ່ນບໍ່ ຫຼືແນວໃດ? ກະພີ່ນ້ອງເວົ້າໄປກະຂໍໂທດອ້າຍນິວແດ່ ທີ່ນ້ອງເວົ້າອອກໄປ ແລ້ວກະຂໍໂທດ FC ຫຼາຍໆ ທີ່ນ້ອງນ້ອຍໄດ້ເວົ້າໄປໃຫ້ FC ເຂົ້າໃຈຜິດ. ເນາະ ເຫັນບໍ່ ເຂົາເວົ້າແນວນີ້ແຫຼະເນາະ ຫຍັງເກາະ ປາກຫຍັງເກາະ ຢ່າແຫຼະ ບໍ່ເວົ້າດອກພີ່ນ້ອງເອີຍ ຄະແນນເວົ້າມັນກໍເປັນຄຳຫຍາບໆຢູ່ໄດ໋. ກະນີ້ແຫຼະເນາະ ມັນກະເຮັດໃຫ້ເປັນຜົນທີ່ວ່າ FC ເຂົ້າໃຈຜິດຫຼາຍແຮງ ເພິ່ນມາເມັ້ນໃນຊ່ອງອ້າຍນີ້ເກືອບ 500 ກວ່າຄົນເມັ້ນແຫຼະ. ໂດຍ ເພິ່ນເມັ້ນມາເນາະ ກັບເພິ່ນບອກໃຫ້ມາບອກມາສອນເຈົ້າແດ່ເລື່ອງການຢູ່ການກິນ ທີ່ວ່າກິນຂະໜົມຂະໜົມ. ໂດຍ ຍາມເວລາຖ່າຍຄລິບກໍບໍ່ຢາກໃຫ້ກິນນະ ເວລາກ້ອງມັນຊິເບິ່ງແບບວ່າເຮົາບໍ່ມີມາລະຍາດໃຫ້ເພິ່ນຫັ້ນນະ. ໂດຍ ພີ່ນ້ອງເອີຍ ກະຢ່າແລ້ວເນາະພີ່ນ້ອງເນາະ ທາງບ່າວນິວກະຂໍໂທດແທນນ້ອງນ້ອຍນຳແດ່ເນາະພີ່ນ້ອງເນາະ ທີ່ວ່ານ້ອງເພິ່ນທີ່ວ່າຮູ້ເທົ່າບໍ່ເຖິງການ ພີ່ນ້ອງເອີຍເນາະ ທີ່ເວົ້າໄປເນາະ ປາກໄວແດ່ພີ່ນ້ອງເອີຍເນາະ ກະຂໍໂທດຂໍອະໄພນຳຫຼາຍໆ ທາງບ່າວນິວກໍໄດ້ເນາະ. ຕອນແລກບ່າວນິວກໍຄຽດໄດ໋ພີ່ນ້ອງເອີຍ ຄຽດແຮງເລີຍ ຊ່ວງຮູ້ວ່າທາງນ້ອງນ້ອຍເວົ້າແນວນັ້ນຫັ້ນນະ ຄຽດໄດ໋. ຕອນເຈົ້າກໍເຫັນແລ້ວວ່າຕອນອ້າຍຄຽດ ຕອນທີ່ວ່າເຂົາ ອ້າຍເພິ່ນບອກອ້າຍຢູ່ໃນໜອງນະ. ໂດຍ ແລ້ວອ້າຍຈຶ່ງມາຖ່າຍຄລິບນະ. ຄຽດໄດ໋ບ່າວນິວ ທີ່ວ່າເຮົາບໍ່ໄດ້ເວົ້າຫັ້ນນະ ແຕ່ວ່າເຮົາບໍ່ໄດ້ເຮັດ ແຕ່ວ່ານ້ອງເພິ່ນເວົ້າຫັ້ນນະ ເຮົາກໍອັນເປັນຄົນທີ່ວ່າຢາກມາຊ່ອຍເຫຼືອນ້ອງເພິ່ນຫັ້ນນະ. ຢາກໃຫ້ນ້ອງເພິ່ນໄດ້ ນ້ອງເພິ່ນມີ ແລ້ວບ່າວນິວຊິມີອະຄະຕິຫຍັງທີ່ໄປບລັອກນ້ອງເພິ່ນຫັ້ນນະ ພີ່ນ້ອງເອີຍ. ມັນເປັນແນວນີ້ກໍເລີຍວ່າຄິດເສຍໃຈແດ່ ແລ້ວກະນ້ອຍໃຈແດ່ພີ່ນ້ອງເອີຍ ວານນີ້ນະ. ກໍບໍ່ຮູ້ຄຳຊິວ່າເລີຍນະວານນີ້ນະ ພີ່ນ້ອງເອີຍ ບ່າວນິວກໍໄດ້ ເພາະວ່າ FC ນີ້ກໍເປັນຜູ້ໜຶ່ງທີ່ວ່າມີພະຄຸນກັບບ່າວນິວໄດ໋ FC ໝົດທຸກຄົນທີ່ວ່າເບິ່ງເຈົ້າມານີ້. ໂດຍ ເພິ່ນມີພະຄຸນກັບອ້າຍໄດ໋. ເພິ່ນເບິ່ງຄລິບໃຫ້ ເພິ່ນເບິ່ງໂຄສະນາໃຫ້ ກົດໄລ້ ເມັ້ນມາເນາະ ເພິ່ນຮັກເພິ່ນແພງອ້າຍ. ແຕ່ວ່າມີຄຳເວົ້າເຈົ້າມາແລ້ວເພິ່ນເຂົ້າໃຈຜິດ ບາດນີ້ເພິ່ນມາຮ້າຍອ້າຍ ອ້າຍກໍໂອ້ ຄຽດແຮງວານນີ້ພີ່ນ້ອງເອີຍ. ຢ່າວ່າເຂົ້າໃຈ ພີ່ນ້ອງກໍອາດຈະເຂົ້າໃຈບ່າວນິວຢູ່ດອກເນາະ ທັງແມ່ ພໍ່ແມ່ເພິ່ນກໍໂທມາລົມກັບບ່າວນິວຫຼາຍຄົນແຮງພີ່ນ້ອງເອີຍ ວ່າແນວນັ້ນແນວນີ້ພີ່ນ້ອງເອີຍເນາະ. ກະບໍ່ເປັນຫຍັງດອກພີ່ນ້ອງເອີຍ ມັນຜ່ານໄປແລ້ວເນາະພີ່ນ້ອງເນາະ. ນ້ອງເພິ່ນກະອອກມາຊີ້ແຈງໃໝ່ລະ. ທາງບ່າວໄລ ມີຄອມເມັນໜຶ່ງກໍເປັນນຳບ່າວໄລ ບໍ່ໄດ້ເປັນນຳບ່າວໄລເດີພີ່ນ້ອງເດີ ບ່າວໄລກໍແຄ່ເປັນຜູ້ຖ່າຍຄລິບ ນ້ອງເພິ່ນເວົ້າຫຍັງມາເພິ່ນກໍເອົາລົງຕາມນັ້ນແຫຼະພີ່ນ້ອງເອີຍເນາະ ເພາະວ່າບໍ່ໄດ້ຕັດຫຍັງໃດ ບໍ່ໄດ້ປຸງແຕ່ງ ບໍ່ໄດ້ຫຍັງໝົດພີ່ນ້ອງເອີຍ. ເພິ່ນກໍເວົ້າແນວນັ້ນ ໄປແນວນັ້ນ ລົງແນວນັ້ນພີ່ນ້ອງເອີຍ. ກໍມີແຕ່ເທື່ອໜ້າກະລະວັງຄຳເວົ້າຄຳວ່າເດີ. ໂດຍ ເພາະວ່າມັນກະ ຈະເວົ້ານີ້ອອກມາມັນກະມີຜົນເສຍອ້າຍແດ່ ເຈົ້າແດ່ຫັ້ນນະ. ໂດຍ ຄົນເພິ່ນເມັ້ນມາກະມີລົບເຈົ້າແດ່ ລົບອ້າຍແດ່ຫັ້ນແຫຼະເນາະ. ໂດຍ ກໍບໍ່ເປັນຫຍັງດອກພີ່ນ້ອງເອີຍເນາະ ນ້ອງເພິ່ນກໍອອກມາເວົ້າມາວ່າແລ້ວ. ເລື່ອງຫ້ອງນ້ຳຫ້ອງໃນເຮົາກໍຍັງຄືເກົ່າພີ່ນ້ອງເອີຍເນາະ ລໍພໍ່ຊ່າງເດີພີ່ນ້ອງເດີເນາະ. ຄະແນນວ່າຊິໄປເອົາຊ່າງອື່ນກໍຄືຮູ້ແຫຼະ 10,000 ບາດພີ່ນ້ອງເອີຍ ມັນກໍຄ່ອນຂ້າງວ່າແພງແຮງແຫຼະເນາະ ບ້ານເຮົາ ເງິນ 10,000 ບາດນີ້ກໍຄັນວ່າໄປເຮັດວຽກເຮັດງານຢູ່ຝັ່ງໄທກໍເປັນເດືອນສອງເດືອນພຸ້ນຈັ່ງຊິໄດ້ພີ່ນ້ອງເອີຍ. ຄັນວ່າເຮັດບ້ານເຮົານີ້ກໍໄດ້ເດືອນລະ ຫຼາຍສຸດກໍ 4-5 ພັນພີ່ນ້ອງເອີຍ ເຮັດວຽກນັ້ນນະ. ເຮົາໄປຈ້າງຊ່າງແບບນັ້ນກໍ ໂອ້ ແພງໄດ໋ ຄ່ອນຂ້າງແພງຢູ່ພີ່ນ້ອງເອີຍ. ມີແຕ່ລໍ ແລະ ອົດໃຈລໍເດີເນາະ ທາງຜູ້ໃຫຍ່ໃຈດີທຸກທ່ານທີ່ວ່າຊົດຊ່ອຍເຂົ້າມາ ແລ້ວກໍ FC ເນາະ ອົດໃຈລໍອີກຈັກເອື້ອມໜຶ່ງເດີພີ່ນ້ອງເດີເນາະ ອົດໃຈລໍອີກເນາະ. ບັດນີ້ກໍຢາກເຮັດຢູ່ ຢາກເຮັດມັນແລ້ວ ແລ້ວກໍ ຫາເຮັດນຳໃໝ່ພີ່ນ້ອງເອີຍເນາະ. ຢາກຊ່ອຍນ້ອງເພິ່ນໃຫ້ມັນແລ້ວມັນທົ່ວພີ່ນ້ອງເອີຍ. ນີ້ແຫຼະ ມື້ນີ້ມີໃຜເຂົ້າມາຫາແດ່? ມີເຂົາບ່າວຍ່າ ບ່າວພັດໄຊ ແລະ ເຂົາບ່າວຕ້າ ບ່າວວຽດ. ສີ່ຄົນ. ໂດຍ. ອ້າຍມາສີ່ຄົນ. ເຫັນຫົວອ້າຍຢູ່ບໍ່ຫຳ? ເພາະວ່າຕາກ້ອງໃໝ່ໄດ໋ພີ່ນ້ອງເອີຍເນາະ. ຕາກ້ອງໃໝ່. ກະເບິ່ງ ເຈົ້າລອງມານັ່ງພີ້ເບິ່ງດູ ອ້າຍຊິຖາມຄວາມເປັນໄປເປັນມາເຈົ້າເລີຍມາ ເພາະວ່າ ໄປນັ່ງພຸ້ນເລີຍ. ເບິ່ງ ເອົາໄມນຳເຈົ້າແຫຼະ. ເອົ້າ ເປັນຫຍັງກ້ອງຄືເປັນແນວນີ້ພີ່ນ້ອງເອີຍ? ໄດ້ແລ້ວ ເໜັບໃສ່ໃນຄໍເຈົ້າແຫຼະ ບີບ ມາ ນີ້ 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 ໜີບຄືນີ້ແຫຼະ ນີ້ ອຶບ ສະບາຍດີປ້າລຸງອີກແດ່ບາດໜຶ່ງ. ສະບາຍດີ. ສະບາຍດີ. ຍັງເຂີນກ້ອງຢູ່ພີ່ນ້ອງເອີຍ. ພີ່ນ້ອງເນາະ ທາງນ້ອງເພິ່ນກໍຍັງເຂີນກ້ອງຢູ່ພີ່ນ້ອງເອີຍ ກໍບໍ່ຕິບໍ່ເຕືອນເພິ່ນດອກເນາະ ເພິ່ນກໍພະຍາຍາມປັບໂຕເຂົ້າເນາະພີ່ນ້ອງເນາະ. ປວດຖ່າຍເບົາເດ້ບັດນີ້ພີ່ນ້ອງເອີຍ. ເອົາ ພີ່ນ້ອງເອີຍ ກະຊິມາຖາມເລື່ອງລາວຄວາມເປັນຄວາມມາຂອງນ້ອງເພິ່ນເນາະພີ່ນ້ອງເນາະ. ຕອນແຕ່ກີ້ກະໄດ້ຍິນວ່າຈະໄປເຮັດວຽກເຮັດງານບໍ່ຫຳ? ໂດຍ. ໄປເຮັດຢູ່ໃສຫັ້ນນະ? ຢູ່ເມືອງຊົນ. ເມືອງຊົນ. ໂດຍ. ໄປເຮັດວຽກຫຍັງແຕ່ກີ້? ລ້າງລົດ. ລ້າງລົດ. ໂດຍ. ເອົາ ເປັນຫຍັງຄືບໍ່ເຮັດຕໍ່ຊັ້ນນະ? ມັນເມື່ອຍ. ມັນເມື່ອຍ. ໂດຍ. ກັບວຽກງານເຮົາແຫຼະເນາະ ມັນໄດ້ເງິນເດືອນເທົ່າໃດແຕ່ນະ? ເງິນເດືອນລ້ານຫ້າ. ລ້ານຫ້າ. ໂດຍ. ໄປຮອດເມືອງຊົນພຸ້ນ. ໂດຍ. ໂອ້ ໄປໄກຊ້ຳພີ່ນ້ອງເອີຍ ເມືອງຊົນພຸ້ນ ບ່ອນລຸງອາດຢູ່ພຸ້ນພີ່ນ້ອງເອີຍ. ເມືອງຊົນນີ້ກໍຫ່າງຈາກບ້ານເຮົາໄປນີ້ກະໄກເຕີບໄດ໋ພີ່ນ້ອງເອີຍເນາະ. ເຮັດມາເກືອບ ເຮັດຫຍັງແດ່? ເຈົ້າເຄີຍເຮັດວຽກຫຍັງແດ່ມາ? ລ້າງລົດ ແລ້ວກໍຂາຍນ້ຳມັນ. ຂາຍນ້ຳມັນ ແລ້ວກໍຫຍັງອີກ? ແລ້ວຂັບລົດແກ່ຝຸ່ນ. ເຮັດມາວ່າໝົດແລ້ວໄດ໋ເນາະນີ້ເນາະ. ໂດຍ. ອາຍຸຈັກປີຫຳເຈົ້າ? 16. 16 ສ່ຳກັນເລີຍພີ່ນ້ອງເອີຍ. ເຈົ້າຈັກປີເກາະ? 15 ກໍເປັນນ້ອງປີໜຶ່ງຊັ້ນນະ. ແບກຫາມຫຍັງເຮັດມາໝົດແລ້ວຕິ? ໂດຍ. ເຄີຍໄປບໍ່ຝັ່ງໄທ? ຍັງ. ຍັງ. ກະພໍດີແລ້ວ ນ້ອງເພິ່ນກະວ່າງວຽກເນາະ ວ່າງວຽກມາແຕ່ພຸ້ນແຫຼະ ເມືອງຊົນພຸ້ນ ພີ່ນ້ອງເອີຍເນາະ. ວ່າງວຽກວ່າງງານ ເພິ່ນກະຢາກໄດ້ວຽກໄດ້ງານ ພີ່ນ້ອງເອີຍເນາະ. ຂໍມານຳບ່າວນິວ. ຕອນແລກເພິ່ນວ່າບໍ່ເອົາເງິນດອກ ບໍ່ເອົາຫຍັງ ໄປນຳອ້າຍຊື່ໆ ວ່າຊັ້ນ. ເຫັນເບິ່ງຄລິບວ່າຊັ້ນເນາະ. ມາອອກກ້ອງກະອາຍໄດ໋ພີ່ນ້ອງ ເພິ່ນອາຍ. ເພິ່ນບໍ່ຄ່ອຍເວົ້າປານໃດໄດ໋ ພີ່ນ້ອງເອີຍ ຄົນບໍ່ຄ່ອຍເວົ້າປານໃດ. ຈັກແລລຶ້ງກັນຄັກໆ ລຶ້ງກ້ອງຄັກໆຢູ່. ຫ້ວຍ ສ່ຳນ້ອງນ້ອຍເອົາຊື່ໆໄດ໋ພີ່ນ້ອງເອີຍ. ແຕ່ກີ້ນີ້ກະຖາມນີ້ກະບໍ່ປານໃດພີ່ນ້ອງເອີຍ. ກະດີແລ້ວມາເປັນໝູ່ອ້າຍ. ອ້າຍກະເມືອດຶກເມືອຄ່ຳ ມັນກະອັນຕະລາຍ ຢ້ານຢູ່ ອ້າຍໄປຜູ້ດຽວກະໄດ້. ພໍດີມາເປັນໝູ່ກັນພີ່ນ້ອງເອີຍເນາະ. ພໍໄດ້ໂອ້ລົມກັນເມືອນຳທາງ ກະດີແລ້ວລະ ນ້ອງເພິ່ນຢາກມາເນາະ. ບໍ່ ຄິດຈັ່ງໃດຈຶ່ງຢາກມານຳອ້າຍ? ຢາກໄປຊ່ວຍເຫຼືອນຳອ້າຍບໍ່ ຫຼືແນວໃດ? ຢາກໄປຊ່ວຍເຫຼືອນຳອ້າຍຫັ້ນແຫຼະ. ຈະໄປເຮັດແນວໃດຈັ່ງເຫັນຄລິບອ້າຍ? ເບິ່ງຢູທູບ ເຮັດແນວໃດ? ເບິ່ງຢູທູບ ເລື່ອນໄປເລື່ອນໄປ ແລ້ວກະເຫັນ. ເບິ່ງເລີຍບາດ. ໂດຍ. ເພາະເພິ່ນຕິດຕາມບ່າວນິວເຫິງເຕີບໄດ໋ເພິ່ນວ່າເນາະ. ເພາະວ່າເຮືອນນ້ອງເພິ່ນກະໃກ້ເຮືອນບ່າວນິວນີ້ແຫຼະ ເພາະວ່າບ້ານດຽວກັນເດ້ພີ່ນ້ອງເອີຍ. ບ້ານດຽວກັນເລີຍເນາະ. ບ່າວນິວກະໂອເຄແຫຼະ ໄປນຳກັນກະໄປວ່າຊັ້ນເນາະ. ພໍດີມີໝູ່ໄປນຳວ່າຊັ້ນ. ຊ່ວງນີ້ອ້າຍເພິ່ນກະບໍ່ໄດ້ໄປນຳກັນຫັ້ນນະ ເວລາບໍ່ຕົງກັນພີ່ນ້ອງເອີຍ. ກະເລີຍວ່າ ເອົ້າ ໄປກະໄປຊັ້ນນະ. ດຽວອ້າຍກະບໍ່ໃຫ້ເຈົ້າໄປລ້າໆດອກວ່າຊັ້ນເນາະ ຊິແບ່ງໃຫ້ເຈົ້າຢູ່ຈັກເລັກຈັກນ້ອຍ ເງິນເດືອນຢູທູບອອກກະໄດ້. ວ່າງ່າຍ ບ່າວນິວກະມີພາລະເພີ່ມອີກແລ້ວໄດ໋ນີ້ພີ່ນ້ອງເອີຍເນາະ. ນ້ອງເພິ່ນໄປນຳກະ ວ່າງ່າຍກະບໍ່ແມ່ນພາລະໄດ໋ພີ່ນ້ອງເອີຍເນາະ ເປັນໝູ່ເປັນຄູ່ກັນໄປນຳກັນນີ້ແຫຼະ. ເອົາ ກະຊິໄດ້ແບ່ງຄ່າໂຄສະນາໃຫ້ນ້ອງເພິ່ນນຳແດ່ຈັກເລັກຈັກນ້ອຍ ເພາະນ້ອງເພິ່ນມີກຳລັງໃຈໄປນຳກັນຫັ້ນນະ. ເພາະວ່ານ້ອງເພິ່ນນີ້ກະຜ່ານມາຫຼາຍຢ່າງແລ້ວ. ໄປເຮັດວຽກເຮັດງານກະບ່າວນິວຖາມມານຳລົດນີ້ແຫຼະ. ແຕ່ວ່າເພິ່ນຍັງອາຍກ້ອງຢູ່ພີ່ນ້ອງເອີຍ ຍັງບໍ່ກ້າປາກກ້າວ່າ. ເຂົ້າໃຈອາລົມຢູ່ ຊ່ວງບ່າວນິວເຮັດຢູທູບແລກໆ ກະແນວນີ້ລະ. ແຕ່ວ່າບ່າວນິວນີ້ຊິເປັນຄົນທີ່ວ່າເວົ້າໄດ້ນະ ອາຍຢູ່ແຕ່ກໍເວົ້າໄດ້ຫັ້ນນະ. ກະໂອເຄແລ້ວເດີເນາະ ຄວາມເປັນຄວາມມາຂອງນ້ອງເພິ່ນກໍປະມານນີ້ພີ່ນ້ອງເອີຍ. ເພິ່ນກໍຢາກໄປນຳກັນວ່າຊັ້ນເນາະ ໄປເປີດໂລກໃໝ່ໆຊະພີ່ນ້ອງເອີຍ. ໂອເຄເນາະ ທາງນ້ອງນ້ອຍເນາະ. ເຂົ້າໃຈຢູ່ຕິອ້າຍວ່າ? ໂດຍ. ເຮັດອີກເດີເທື່ອໜ້າເດີ ເວົ້າອີກ. ເຮັດດອກ ເທື່ອໜ້າກໍຖືວ່າເປັນບົດຮຽນ. ໂອເຄ ນັ້ນແຫຼະ ຢາກໃຫ້ເຈົ້າເຂົ້າໃຈແນວນີ້ແຫຼະເນາະ. ໂດຍ. ອີ່ຫຍັງກໍຄືກັນ ຄັນແມ່ນມັນເວົ້າໄປແລ້ວມັນກັບຄືນບໍ່ໄດ້ ມີແຕ່ເຮົາປັບປຸງໂຕໃໝ່ຫັ້ນລະເນາະ. ໂດຍ. ກະຄືວ່າແຫຼະ ແນວອື່ນນີ້ພໍໄດ້ເຄື່ອນຄືນໄດ້ຢູ່ເນາະ ຄືແບບຂອນໄມ້ກະປັງປົງບ່ອນນີ້ ໄປປະບ່ອນໃໝ່ກໍໄດ້ຢູ່ ແຕ່ວ່າຄຳເວົ້າຂອງເຮົາມັນບໍ່ໄດ້. ໂດຍ. ກັບໄປກັບມາບໍ່ໄດ້ເນາະ. ກະນັ້ນແຫຼະ ໂອເຄ ພີ່ນ້ອງເອີຍເນາະ ສຳລັບຄລິບນີ້ທາງນ້ອງນ້ອຍກັບເພິ່ນອອກມາຂໍໂທດພີ່ນ້ອງ FC ເນາະ ກະທີ່ເພິ່ນໄດ້ເວົ້າໄປນັ້ນກະເປັນຄວາມວ່າແນວໃດ ອະທິບາຍບໍ່ໄດ້ ບ່າວນິວກໍໄດ້. ບໍ່ ອ້າຍຢາກຖາມເອົາອີກເທື່ອໜຶ່ງ. ໂອ້ ເປັນຫຍັງຈັ່ງເວົ້າ? ເປັນຫຍັງຕອນ ນະ ຈຸດນັ້ນ ນາທີນັ້ນ ເຈົ້າເປັນຫຍັງຈັ່ງວ່າເວົ້າຄຳນັ້ນອອກມາ? ບໍ່ຮູ້ ມັນຈັກເປັນແບບໃດ. ເປັນແນວໃດແຫຼະ ເວົ້າເບິ່ງດູ. ເວົ້າບໍ່ອອກ. ເວົ້າບໍ່ອອກ. ຄິດໂຕໃດຂຶ້ນມາກ່ອນແລ້ວຈັ່ງຢາກເວົ້າແນວນັ້ນ? ກໍ ໂອ້ຍ ເວົ້າບໍ່ອອກ. ເອົາ ຢ່າມັນພີ່ນ້ອງເອີຍ ເລື່ອງເກົ່າເນາະ ບໍ່ເລົ່າກໍຢ່າພີ່ນ້ອງເອີຍ. ເອົາ ໂອເຄ ສຳລັບຄລິບນີ້ ທັງບ່າວນິວກັບນ້ອງເພິ່ນສອງຄົນ ນ້ອງສົງການກັບ ຖອດໝວກໃຫ້ເພິ່ນເບິ່ງເບິ່ງດູ. ຫົວໂລ້ນ. ຫົວໂລ້ນ ໄປບວດມາບໍ່? ໂດຍ. ບວດອັນໄດ້ຈັກມື້ຫັ້ນນະ? ບວດບະ. ບວດບະຈັກມື້? ຫົກມື້. ຫົກມື້. ໃສ່ປົດໂລ້ນ ຫົວໂລ້ນກໍໄດ້. ໂອ້ຍ ພີ່ນ້ອງເອີຍ ບັດນີ້ບໍ່ໄດ້ຮູ້ເດ້ນີ້ໄດ໋ ຄິດວ່າເພິ່ນໃສ່ໝວກອີ່ຫຍັງໄດ໋. ໃສ່ຢືນຂຶ້ນເບິ່ງດູ ຢືນຮຽງກັນ ຖ່າຍຮູບ ໃສ່ຢືນຮຽງກັນເບິ່ງ. ໃສ່ຢືນຮຽງກັນ ຖອດໝວກອອກຫຳ. ແນມກ້ອງໃຫ້ ວັນ ຢ່າພໍ ອາຈົວໂດດວັດມາແລ້ວຫວານີ້. ໃສ່ແນມກ້ອງ ແນມກ້ອງ ວັນ ທູ ທຣີ ແນມກ້ອງກວ່ານະ. ຊຶບ ແນມກ້ອງດີໆ ແນມກ້ອງດີໆ ວັນ ທູ ທຣີ ໂອເຄ. ໄດ້ແລ້ວ ໃສ່ໂລດຫົວ ເຂົ້າໃຈຢູ່ ນ້ອງເພິ່ນອາຍ ພີ່ນ້ອງເອີຍເນາະ ຫົວໂລ້ນ. ບັດນີ້ກໍໄປຮູ້ແລ້ວເພິ່ນຫົວໂລ້ນ ພີ່ນ້ອງເອີຍເນາະ ເພາະວ່າຫັດແຕ່ລົມກັນມື້ແລກເລີຍມື້ນີ້. ເອົາ ໂອເຄ ພີ່ນ້ອງເອີຍເນາະ ສຳລັບຄລິບນີ້ກໍດຽວພໍ້ກັນໃໝ່ໃນມື້ໜ້າເດີພີ່ນ້ອງເດີເນາະ. ສຳລັບຄລິບນີ້ທາງນ້ອງນ້ອຍອອກມາຂໍໂທດ FC ທີ່ໄດ້ເວົ້າອອກມາໃນຄຳທີ່ວ່າ FC ເຂົ້າໃຈຜິດເນາະພີ່ນ້ອງເນາະ ທາງພໍ່ແມ່ເພິ່ນເຂົ້າໃຈຜິດ. ກໍໂອເຄ ສຳລັບມື້ນີ້ກໍຢູ່ດີມີແຮງເດີພີ່ນ້ອງເດີເນາະ. ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງໝັ້ນປາດຖະໜາ ຢ່າເຈັບຢ່າຈົນ ລ່ຳໆລວຍໆເດີພີ່ນ້ອງເດີເນາະ. ບາຍບາຍ.